ບໍ່ຄິດບໍ່ຝັນວ່າຈະໄດ້ເຫັນພາບບັນຍາກາດເຫຼົ່ານີ້ເກີດຂຶ້ນຢູ່ໃນກອງທັບປະຊາຊົນລາວຂອງພວກເຮົາ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນຄລິບນີ້ ເປັນເລື່ອງລາວການເຄື່ອນໄຫວຝຶກຝົນຫຼໍ່ຫຼອມ ໃຫ້ກອງທັບປະຊາຊົນລາວ ໃຫ້ກາຍເປັນກອງທັບທີ່ເຂັ້ມແຂງ, ມີອາວຸດຍຸດໂທປະກອນ, ປະຊາກອນ ຫຼືວ່າກຳລັງພົນມີຄວາມຮູ້ຄວາມສາມາດທຽບເທົ່າກັບກອງທັບຊາດອື່ນເຂົາ. ຕົກມາໃສ່ປີ 2025 ເປັນຕົ້ນມາ ທ່ານຜູ້ຊົມ, ເຫດການທີ່ມັນເກີດຂຶ້ນ ບໍ່ວ່າຈະຢູ່ທາງປະເທດເພື່ອນມິດ, ປະເທດອ້ອມຂ້າງ ແລະກະເຫດການທີ່ມັນເກີດຂຶ້ນຢູ່ໃນພາຍໃນປະເທດຂອງເຮົາ ເປັນຕົ້ນແມ່ນດອຍຜາໝົ່ນ ແລະກະເຫດການທີ່ມັນເກີດຂຶ້ນຢູ່ທາງຣັດເຊຍ, ຢູເຄຣນ ມັນໄດ້ເຮັດໃຫ້ເກີດຜົນກະທົບຢ່າງໃຫຍ່ຫຼວງຕໍ່ປະເທດຊາດບ້ານເມືອງຂອງພວກເຮົາ. ເຖິງແມ່ນວ່າມັນຈະເກີດຂຶ້ນທາງດ້ານການທະຫານ, ແຕ່ຢ່າລືມວ່າມັນກ່ຽວຂ້ອງກັນກັບເສດຖະກິດ. ຜົນກະທົບມັນບໍ່ໄດ້ຮັບແຕ່ສະເພາະກອງທັບ, ມັນໄດ້ແຜ່ລາມໄປຮອດທຸກຊັ້ນຄົນຢູ່ໃນປະເທດລາວຂອງພວກເຮົາ. ເພາະສະນັ້ນ ກອງທັບພວກເຮົາຈຶ່ງມີຄວາມຈຳເປັນຈະຕ້ອງຝຶກຝົນຫຼໍ່ຫຼອມ, ຂັດເກົາອາວຸດຍຸດໂທປະກອນ, ຂັດເກົາກຳລັງພົນ, ເສີມຂະຫຍາຍ, ຮຽນຮູ້ເຕັກນິກອັນໃໝ່ໆ ທີ່ມັນເກີດຂຶ້ນຢູ່ໃນບົນໂລກນີ້. ຖ້າກໍລະນີວ່າພວກເຮົາບໍ່ມີການພັດທະນາ, ບໍ່ມີການຮຽນຮູ້, ບໍ່ມີການສຶກສາ, ເຮົາຈະໄປເອົາຕັ້ງແຕ່ສົງຄາມໂລກຄັ້ງທີ 2 ເອົາບົດຮຽນເກົ່າໆ, ເຮົາກະຈະບໍ່ທັນໝູ່, ບໍ່ທັນສະໄໝ. ເພາະສະນັ້ນ ຕົກມາໃນປີ 2025 2026 ມັນເກີດເຫດການຫຼາຍສິ່ງຫຼາຍຢ່າງທຸກທົ່ວມຸມໂລກ ແລະ ມັນໄດ້ຮັບຜົນກະທົບມາໃສ່ປະເທດລາວ. ກອງທັບປະຊາຊົນລາວຂອງພວກເຮົາຈຶ່ງຕັດສິນໃຈທຸ່ມທຸກພະລະກຳລັງ ແລະ ງົບປະມານ, ທຸກເຫຼົ່າຮົບ, ທຸກກອງພົນ, ທຸກກອງພັນ ພາກັນຝຶກຝົນຫຼໍ່ຫຼອມເນາະ. ຕົວຢ່າງຄືກອງພັນໂຕນີ້ ມີການຫັດແອບຝຶກຝົນຫຼໍ່ຫຼອມປະຈຳປີ, ເຊິ່ງເຫດການບັນຍາກາດຈະເປັນແນວໃດນັ້ນ ໃຫ້ທຸກຄົນໄປຊົມພາບບັນຍາກາດເຫຼົ່ານີ້. ທີ 26 ມັງກອນ 2026 ນີ້ ກອງພົນທະຫານຮາບທີ 4 ໄດ້ຈັດຕັ້ງພິທີເປີດຊຸດອົບຮົມການເມືອງຫັດແອບການທະຫານ, ພະລາທິການເຕັກນິກ ແລະ ອົບຮົມວິຊາສະເພາະປະຈຳປີ 2026 ຂຶ້ນ ໂດຍການເປັນປະທານຂອງສາຍພັນເອກ ພັນສອນ ຄຳຜິວ ຮອງຫົວໜ້າກົມອົບຮົມ ກົມໃຫຍ່ເສນາທິການກອງທັບ, ມີສາຍພັນເອກ ເຂັມພອນ ມູນທະດີ ຫົວໜ້າການທະຫານກອງພົນທີ 4, ມີຄະນະພັກ, ຄະນະບັນຊາ, ຄະນະຫ້ອງອົງການໜ້າຫ້ອງ, ພະແນກການ, ກອງພັນໃຫຍ່, ກອງພັນນ້ອຍ, ກອງຮ້ອຍກາລາດ ພ້ອມທັງພະນັກງານນັກຮົບທົ່ວກອງພົນເຂົ້າຮ່ວມຢ່າງພ້ອມພຽງ. ສາຍພັນເອກ ບຸນເຮືອງ ຄຳມິ່ງສະຫວັດ ຫົວໜ້າຫ້ອງເສນາທິການກອງພົນທີ 4 ຂຶ້ນຜ່ານຄຳສັ່ງປະຈຳວັນຂອງລັດຖະມົນຕີກະຊວງປ້ອງກັນປະເທດ ປີ 2026 ແລະ ພ້ອມດຽວກັນນັ້ນ ສາຍພັນໂທ ສົມສະໄໝ ສີດາວັນ ຮອງຫົວໜ້າຫ້ອງເສນາທິການກອງພົນທີ 4 ໄດ້ຂຶ້ນຜ່ານແຜນການອົບຮົມການເມືອງຫັດແອບການທະຫານ, ພະລາທິການເຕັກນິກ ແລະ ລະຮົບວິຊາສະເພາະປະຈຳປີ 2026 ໂດຍປະຕິບັດຕາມຄຳສັ່ງອົບຮົມຫັດແອບຂອງກົມໃຫຍ່ເສນາທິການ ສະບັບເລກທີ 2609/ກສນ ລົງວັນທີ 16 ທັນວາ 2025 ແລະ ຄຳສັ່ງແນະນຳສະບັບເລກທີ 926/ກອຮ ລົງວັນທີ 15 ທັນວາ 2025 ຂອງກົມອົບຮົມວ່າດ້ວຍການອົບຮົມຫັດແອບ, ປັບປຸງລະບຽບແບບແຜນ, ຝຶກຝົນຫຼໍ່ຫຼອມກຳລັງແຮງກາຍປະຈຳປີ 2026. ໃນນີ້ພາກການເມືອງ 15 ວັນ, ພາກການທະຫານ 150 ວັນ, ພາກພະລາທິການເຕັກນິກ 15 ວັນ, ອົບຮົມວິຊາສະເພາະເນື້ອໃນ ແລະ ກຳນົດເວລາລະອຽດ ແມ່ນອີງໃສ່ຄຳສັ່ງແນະນຳຂອງກົມເຫຼົ່າຮົບວິຊາສະເພາະອື່ນໆ. ການອົບຮົມຫັດແອບແມ່ນແບ່ງອອກເປັນສອງໄລຍະ ຄື ໄລຍະທີ 1 ເລີ່ມແຕ່ວັນທີ 20 ມັງກອນ ຫາວັນທີ 4 ມິຖຸນາ 2026, ໄລຍະທີ 2 ເລີ່ມແຕ່ວັນທີ 1 ກໍລະກົດ ຫາວັນທີ 4 ພະຈິກ ປີ 2026. ການອົບຮົມໃນຄັ້ງນີ້ແມ່ນເພື່ອເຮັດໃຫ້ນາຍ ແລະ ພົນທະຫານກຳໄດ້ພາກທິດສະດີ ແລະ ພາກປະຕິບັດຕົວຈິງ, ໃຫ້ພະນັກງານນັກຮົບມີຄວາມເຂັ້ມແຂງ, ຊຳນິຊຳນານໃນການກຽມພ້ອມສູ້ຮົບ, ສ້າງໃຫ້ກົມກອງມີຄວາມເປັນເອກະພາບ, ໜັກແໜ້ນເຂັ້ມແຂງທາງດ້ານລະບຽບ, ມີແບບແຜນວິທີເຮັດວຽກ ເພື່ອກຽມພ້ອມປະຕິບັດໜ້າທີ່ທີ່ຂັ້ນເທິງມອບໝາຍໃຫ້. ການອົບຮົມຫັດແອບດັ່ງກ່າວແມ່ນຈະໄດ້ດຳເນີນເປັນເວລາ 180 ວັນຈຶ່ງຈະສຳເລັດ. ໂອກາດນີ້ ສາຍພັນເອກ ພັນສອນ ຄຳຜິວ ຮອງຫົວໜ້າກົມອົບຮົມ ກົມໃຫຍ່ເສນາທິການກອງທັບ ກ່ອນອື່ນສາໄດ້ຍ້ອງຍໍຊົມເຊີຍຕໍ່ຜົນສຳເລັດທີ່ຍາດໄດ້ໃນໄລຍະຜ່ານມາ, ພ້ອມທັງຮຽກຮ້ອງ ແລະ ເນັ້ນໜັກໃຫ້ຄະນະພັກຄະນະບັນຊາແຕ່ລະຂັ້ນ ເພີ່ມທະວີວຽກງານສຶກສາອົບຮົມການເມືອງ, ນຳພາແນວຄິດໃຫ້ສູງຂຶ້ນກວ່າເກົ່າ, ຕັ້ງໜ້າສຶກສາຄົ້ນຄວ້າຮ່ຳຮຽນ, ປັບປຸງລະບຽບແບບແຜນ, ຝຶກຝົນຫຼໍ່ຫຼອມກຳລັງແຮງກາຍ ໃຫ້ບັນລຸຕາມຄາດໝາຍທີ່ວາງໄວ້, ເພີ່ມທະວີການນຳພາຂອງພັກເຂົ້າໃນວຽກງານອົບຮົມຫັດແອບ, ຮຽກຮ້ອງໃຫ້ຜູ້ບັນຊາແຕ່ລະຂັ້ນ ນຳເອົາເນື້ອໃນຈິດໃຈການເປີດຊຸດອົບຮົມໃນຄັ້ງນີ້ໄປຈັດຕັ້ງຜັນຂະຫຍາຍໃນກົມກອງຂອງຕົນໃຫ້ປາກົດຜົນຕົວຈິງ. ໂອກາດດັ່ງກ່າວຍັງໄດ້ຮັບຊົມການສະແດງຫັດກາຍມືເປົ່າສອງບົດສີ່ຈັງຫວະຂອງເອື້ອຍນ້ອງສະຫະພັນແມ່ຍິງກອງພົນທີ 4, ຫັດກາຍມວຍ 16 ຈັງຫວະຈາກສູນຝຶກທະຫານຮາບກອງພົນທີ 4, ຫັດກາຍມວຍຂອງເຫຼົ່າຮົບຕີພິເສດ ແລະ ເຫຼົ່າຮົບສືບຂ່າວຕື່ມອີກ. ສິ່ງທີ່ທຸກທ່ານໄດ້ເຫັນ, ສິ່ງທີ່ທຸກທ່ານໄດ້ຊົມໄປນັ້ນ ກໍຄືພາບບັນຍາກາດຝຶກຊ້ອມ ຫຼືວ່າຊ້ອມຮົບ. ຊ້ອມຮົບນີ້ມັນຈະມີແຍກກັນອອກຫຼາຍຂະແໜງການ, ທ່ານຜູ້ຊົມ. ມັນຈະມີລະດັບຊາດ, ມັນກໍຈະລວມກັນຊ້ອມຮົບໃຫຍ່ຄັ້ງໜຶ່ງປະຈຳປີເນາະ. ແລ້ວກະມັນຈະມີລະດັບກົມກອງ, ລະດັບກົມກອງ, ລະດັບກອງພົນ, ລະດັບກອງພັນ, ລະດັບກອງຮ້ອຍ, ລະດັບທະຫານປະຈຳແຂວງ, ລະດັບທະຫານປະຈຳເມືອງ. ໂຕນີ້ກໍຄືກອງພົນທະຫານຮາບທີ 4 ທີ່ເຂົາເຈົ້າໄດ້ຝຶກຊ້ອມປະຈຳປີ, ທ່ານຜູ້ຊົມ. ອາວຸດຍຸດໂທປະກອນ, ການຝຶກຊ້ອມກະອາດຈະບໍ່ເຂັ້ມຂຶງ, ກະອາດຈະບໍ່ເຂັ້ມຂັງສ່ຳກັບທີ່ກອງທັບເຮົາຝຶກຊ້ອມກັບຈີນ, ຝຶກຊ້ອມຣັດເຊຍ, ຝຶກຊ້ອມກັບຫວຽດນາມເຫຼົ່ານີ້ເປັນຕົ້ນ. ແຕ່ຢ່າງໜ້ອຍໆ ມັນກະເປັນການຝຶກຝົນຫຼໍ່ຫຼອມ, ເປັນການຂັດເກົາເນາະ, ເຂົາເອີ້ນວ່າຂອງເກົ່າບໍ່ເລົ່າມັນລືມ. ມັນຕ້ອງມີການຂັດເກົາ, ເຂົາເອີ້ນວ່າຖອດຖອນບົດຮຽນ. ອາດຈະລືມ, ບາງຄົນນີ້ນະ ໄປຮຽນ, ຍົກຕົວຢ່າງ ໄປຮຽນຂັບລົດມາລະ 10 ປີບໍ່ໄດ້ຈັບ, ໃຫ້ເຈົ້າໄປຂັບລົດແລ່ນທາງໄກແມ, ໂອກາດທີ່ມັນຈະເກີດອຸບັດຕິເຫດກໍຫຼາຍ, ໂອກາດໃຊ້ວິຊາຂັບລົດນີ້ເນາະ, ການເຂົ້າກົງເຂົ້າເກຍ, ການລ້ຽວການໂຄ້ງ ມັນກໍຈະບໍ່ຄ່ອງບໍ່ແຄ້ວ ແລະ ໂອກາດທີ່ມັນຈະເກີດອຸບັດຕິເຫດມັນກໍມີ. ອ້າຍນ້ອງທະຫານເຮົາກໍເຊັ່ນດຽວກັນ. ກອງທັບເຮົານີ້ນະ ອາວຸດຍຸດໂທປະກອນມີຢູ່, ແຕ່ຄັນຖ້າກໍລະນີວ່າບໍ່ໄດ້ຖອດຖອນບົດຮຽນ, ບໍ່ໄດ້ຝຶກ, ບໍ່ໄດ້ຊ້ອມ, ປະໄວ້ 3-4 ປີບໍ່ໄດ້ຈັບ, ເກີດເສິກສົງຄາມຕຸ້ມຕ້າມກັນຢູ່ທາງຊາຍແດນ, ແລ່ນໄປຈັບອາວຸດ, ລືມຫຼົງໜ້າຫຼົງຫຼັງ. ມັນເປັນແບບນີ້ເດ້ ທ່ານຜູ້ຊົມ FC ແຟນຄລັບ. ເພາະສະນັ້ນແລ້ວນະ ເຫັນກອງທັບເຄື່ອນໄຫວແບບນີ້ ປະຊາຊົນກໍຮູ້ສຶກອົບອຸ່ນຫົວໃຈ. ຍາມໃດກໍຈະໃຫ້ແຕ່ປະເທດອື່ນເຂົາເຈົ້າມາດູໝິ່ນດູຖູກວ່າ ອາວຸດກໍບໍ່ດີ, ອາວຸດລ້າຫຼັງຕັ້ງແຕ່ສະໄໝໂຊວຽດ, ຕັ້ງແຕ່ສົງຄາມໂລກ, ຄົນກໍບໍ່ເກັ່ງ, ເຄື່ອງນຸ່ງກໍມາຍຸມາຍະ, ເກີບຄອມແບັກຊິໃສ່ກໍບໍ່ມີ, ຍາມໃດກໍໃຫ້ແຕ່ເຂົາມາດູໝິ່ນດູຖູກ. ເຮົາຕ້ອງພັດທະນາຕົນເອງໄປໃນທາງທີ່ດີ. ແຕ່ຂ້ອຍເຊື່ອວ່າພາຍໃຕ້ການນຳພາຂອງລັດຂອງພວກເຮົານີ້ເນາະ, ງົບປະມານອາດຈະບໍ່ຫຼາຍ, ແຕ່ກໍຄ່ອຍພັດທະນາ ຊື້ມາເສີມເຕີມແຕ່ງເທື່ອລະເລັກເທື່ອລະນ້ອຍ, ຫຼາຍຟ້າ 10 ປີ ມັນກໍຈະກາຍເປັນກອງທັບທີ່ຍິ່ງໃຫຍ່ ແລະ ເຂັ້ມແຂງອີກກອງທັບໜຶ່ງ ຢູ່ໃນອາຊີຕາເວັນອອກສຽງໃຕ້ຂອງພວກເຮົາແນ່ນອນ. ທ່ານຜູ້ຊົມ FC ແຟນຄລັບ ຜູ້ໃດເຫັນຄລິບນີ້ມີຄຳຄິດຄຳເຫັນແນວໃດ, ຮູ້ສຶກແນວໃດຕໍ່ເຫດການເຄື່ອນໄຫວຂອງກອງທັບຄັ້ງນີ້, ກໍສາມາດສົ່ງຂ່າວມາໄດ້ທາງໃຕ້ຄອມເມັນ. ຢາກສົ່ງກຳລັງແຮງໃຈ ຫຼື ຢາກປະກອບຄຳຄິດຄຳເຫັນ ກໍສົ່ງມາໄດ້ທາງໃຕ້ຄອມເມັນເຊັ່ນດຽວກັນ. ສຳລັບຄລິບນີ້ກໍໜ້າຈະຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.